ຫວນຄືນເນາະ ອະດີດເພິ່ນເຄີຍປະຕິບັດວຽກງານນຳສັງກັດລັດບໍ່ ສັງກັດພັກບໍ່ ແນວນັ້ນເນາະ. ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ພົບປະ ແລະ ເຮັດວຽກຢູ່ແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 20 ມີນາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ, ທາງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ພົບປະ ແລະ ເຮັດວຽກກັບແຂວງຜົ້ງສາລີ, ໂດຍການເປັນປະທານຂອງທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ, ເຊິ່ງຝ່າຍສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ນຳໂດຍທ່ານ ຈັນດີ ພົມມະບຸດ ຮອງປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ພ້ອມຄະນະ ແລະ ຝ່າຍແຂວງຜົ້ງສາລີ ມີບັນດາທ່ານອະດີດການນຳແຂວງ, ພະແນກການ ແລະ ອົງການກ່ຽວຂ້ອງຂັ້ນແຂວງ. ໃນພິທີ ທາງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ສະເໜີສະພາບການສ້າງຕັ້ງສະມາຄົມ, ບົດຮຽນໃນການລະດົມສະມາຊິກເຂົ້າສະມາຄົມ, ການກະກຽມການສ້າງຕັ້ງ, ການປະກອບບຸກຄະລາກອນ, ການປະກອບສ່ວນເງິນກອງທຶນ, ລະບຽບການ ແລະ ການເຄື່ອນໄຫວຕ່າງໆ. ຈາກນັ້ນທັງສອງຝ່າຍໄດ້ຜັດປ່ຽນການປະກອບຄຳຄິດຄຳເຫັນກ່ຽວກັບວຽກງານຜູ້ອາຍຸສູງໃຫ້ເຊິ່ງກັນແລະກັນຮັບຮູ້ ແລະ ເຂົ້າໃຈ ເພື່ອເຮັດໃຫ້ການເຄື່ອນໄຫວວຽກງານຜູ້ອາຍຸສູງຢູ່ແຂວງຜົ້ງສາລີ ແລະ ນະຄອນຫຼວງວຽງຈັນ ພັດທະນາຂຶ້ນເລື້ອຍໆ. ຍາກ ແລ້ວກໍຕັ້ງໂຮມກັນ ແລ້ວກໍ ໂອ້ ຄວນຂຶ້ນແນວນີ້ບໍ? ກໍເລີຍເກີດເປັນຮູບ ໃຜຈະອະນຸມັດ? ກໍເລີຍໄປອາໄສນະຄອນຫຼວງ ເຈົ້າຄອງນະຄອນອະນຸມັດ ກໍເລີຍວ່າຂຶ້ນກັບເຈົ້າຄອງນະຄອນ.